ສຳລັບຄລິບນີ້ເຮົາມາຕໍ່ກັນກັບແອດດຣອບຂອງເວບເນາະ. ແອດດຣອບຂອງເວບນີ້ກະ ເຂົາເຈົ້າຈະໃຫ້ຢູ່ວັນທີ 28 ເນາະ. ໂຕນີ້ເອງໄດ້ຢູ່ 967 ໂທເຄັນເນາະ. ຄະແນນຂອງໂຕນີ້ປະມານກໍ 12,000 ຄະແນນເນາະ. ໂທເຄັນທີ່ວ່າໄດ້ກໍຄື 967 ເນາະ. ສຳລັບໃນສ່ວນຂອງການຮັບແອດດຣອບ ຕອນທຳອິດເຮົາເຂົ້າມາ ມັນຈະຖາມໄພຣເວດຄີຂອງເຮົາກ່ອນເນາະ. ເຮົາຕ້ອງໄດ້ໃສ່ໄພຣເວດຄີໄປ. ຖ້າຜູ້ໃດບໍ່ໄດ້ຈົດໄວ້ກະຈະບໍ່ໄດ້ເນາະ. ໄພຣເວດຄີກະເປົາທີ່ວ່າຕັ້ງແຕ່ເລີ່ມຕົ້ນເນາະ. ຖ້າບໍ່ມີໄພຣເວດຄີກະຈະບໍ່ໄດ້ຮັບແອດດຣອບຊຸດນີ້ໄປ. ໜ້າເກມເອງກໍເຂົ້າຫຼິ້ນໄດ້ແລ້ວເນາະ, ເຂົາເຈົ້າກໍອັບເກຣດມາໃໝ່. ດຽວໂຕນີ້ຈະລອງເຂົ້າໄປຫຼິ້ນເນາະ. ແລ້ວໃນສ່ວນລາຄານີ້ຍັງບໍ່ຮູ້ເນາະ, ຈົນກວ່າຫຼຽນຈະເຂົ້າໄປໃຫ້ຊື້ຂາຍລ່ວງໜ້າໄດ້ເນາະ. ດຽວເປີດໃຫ້ຟັງ ຂໍທຳຄລິບແປັບ. ໂຕອັບເກຣດໃໝ່ກະໜ້າຈະເປັນເກມທີ່ວ່າເຂົ້າມາໃໝ່ນີ້ເນາະ, ໜ້າຈະເປັນເກມໂຕນີ້ເນາະ, ແຕ່ວ່າຫາກຍັງເຂົ້າຫຼິ້ນບໍ່ໄດ້ເທື່ອ. ໃນສ່ວນຂອງເກມໂຕນີ້ເຂົ້າຫຼິ້ນໄດ້ແລ້ວເນາະ, ແລ້ວກະການສະເຕັກຫຼຽນກະໄດ້ແລ້ວເນາະ.